ເຄ ສຳລັບມື້ນີ້ເຮົາຈະມາຮຽນກ່ຽວກັບວິທີຄິດໄລ່ຄະແນນເນາະ. ຕົວຢ່າງຄືເຮົາຕ້ອງໄດ້ສ້າງຕາຕະລາງນີ້ຂຶ້ນມາກ່ອນ ແລ້ວເຮົາຈຶ່ງມາສະເລ່ຍຄະແນນ, ຫຼັງຈາກນັ້ນເຮົາຈະມາໄລ່ເກດ. ກ່ອນອື່ນໝົດຄືເຮົາຕ້ອງສ້າງຕົວນີ້ຂຶ້ນມາກ່ອນເນາະ, ຄືຄະແນນ ແລະ ລຳດັບທີ່ເຮົາຕ້ອງກຳນົດຄ່າໃຫ້ມັນ ຊິໃຫ້ເປັນເກດ A ເກດ B ບໍ່ ຫຼືວ່າເປັນເກດ 1 2 3 ກໍໄດ້ເນາະ, ແລ້ວແຕ່ຜູ້ຈະສ້າງເນາະ, ກຳນົດລາຄາຄະແນນໃຫ້ມັນ. ອັນນີ້ແມ່ນທາງເຮົາກຳນົດມາຮຽບຮ້ອຍແລ້ວເນາະ, ດຽວຊິມາທົດສອບເບິ່ງວ່າຊິໄດ້ແທ້ບໍ່. ສຳລັບມື້ນີ້ເຮົາຊິມາໃຊ້ສູດນີ້ເນາະ, VLOOKUP ຊ່ວຍໃນການຄິດໄລ່ຄະແນນສະເລ່ຍຂອງເຮົາແມ່ນຕົວນີ້ ແມ່ນເຮົາໃຊ້ສູດ average ແລ້ວເນາະ. ກ່ອນເຮົາຊິສ້າງເກດໄດ້ ເຮົາຕ້ອງມາສ້າງຄະແນນຕົວນີ້ກ່ອນ ໂດຍການຄລິກໃສ່ ແລ້ວກະເທົ່າກັບ average ໝາຍເຖິງຄະແນນສະເລ່ຍເນາະ, ຄລິກໃສ່ບາດໜຶ່ງ ແລ້ວກໍລາກເອົາຕັ້ງແຕ່ຫ້ອງຄອມພິວເຕີຫາຫ້ອງວັນນະຄະດີ. ຫຼັງຈາກນັ້ນອັດວົງເລັບ ເອັນເຕີໄປ. ຖ້າເຮົາຮູ້ຮຽບຮ້ອຍແລ້ວ ເຮົາບໍ່ຢາກເຮັດໃຫ້ເມື່ອຍ ເຮົາກໍມີແຕ່ລາກເມົາສ໌ມານີ້ ແລ້ວກໍຄລິກລົງຊື່ໆ ແບບນີ້ເລີຍ. ບໍ່ຢາກໄດ້ເລກປັດ ເຮົາສາມາດປັດໄດ້ ຄືຄລິກໃສ່ຢູ່ບ່ອນນີ້ເນາະ ໃຫ້ແມ່ນເລີຍ ປຶບ ປຶບ ຮຽບຮ້ອຍ. ຫຼັງຈາກນັ້ນເຮົາໄດ້ຄະແນນສະເລ່ຍຮຽບຮ້ອຍແລ້ວ ເຮົາມາໄລ່ເກດກໍພຽງແຕ່ງ່າຍໆ ຄລິກໃສ່ນີ້ ຕາມດ້ວຍເທົ່າກັບ VLOOKUP ມັນຂຶ້ນມາແລ້ວ VLOOKUP ຂຶ້ນມາ ຄລິກໃສ່ສອງບາດ ປຶບ ແລ້ວໃຫ້ຄລິກໃສ່ຫ້ອງຄະແນນສະເລ່ຍ. ເຮົາສັງເກດເບິ່ງຕົວນີ້ lookup value ໝາຍເຖິງວ່າໃສ່ຫ້ອງທີ່ເປັນ ທີ່ເຮົາຕ້ອງການຢາກນັບ ຫຼື ສະເລ່ຍເປັນເກດນັ້ນ, ຄລິກໃສ່ຫ້ອງນີ້ ຈຶບ ຕາມດ້ວຍຈ້ຳເມັດ ບໍ່ແມ່ນຈ້ຳເມັດ ຕາມດ້ວຍຈຸດ ແລ້ວເຮົາກໍລາກໃສ່ທີ່ໂຕທີ່ເຮົາສ້າງໄວ້ກ່ອນໜ້ານັ້ນ ຄືຄະແນນຕົວນີ້ ເຮົາລາກໃສ່. ຫຼັງຈາກນັ້ນກໍຈຸດ. ເຮົາສັງເກດເບິ່ງ ເຮົາຢາກໄລ່ໃຫ້ມັນເປັນ A ເປັນ B ເຮົາກໍພຽງແຕ່ ໃນທີ່ນີ້ມັນເປັນຕາຕະລາງທີສອງເນາະ ໜຶ່ງ ສອງ ເຮົາຈຸດສອງ ຕາມດ້ວຍອັດວົງເລັບ ແລ້ວເອັນເຕີໄປ ປຶບ ເຮົາຈະສັງເກດເຫັນວ່າ ຄົນທີ່ໄດ້ຄະແນນ58 ແມ່ນໄດ້ F ຕາມທີ່ມາດຕະຖານເຮົາໄວ້ເລີຍ, ຕ່ຳກວ່າ 59 ລົງໄປຈະແມ່ນໄດ້ F 50 ເນາະ. ຫຼັງຈາກນັ້ນເຮົາຮຽບຮ້ອຍແລ້ວ ເຮົາຊິເຮັດໂຕຕໍ່ໄປ ເຮົາກໍເຮັດແບບເກົ່າເນາະ ໂດຍເທົ່າກັບ VLOOKUP ແລ້ວກໍຈຸດໃສ່ຫ້ອງ ຄລິກໃສ່ຫ້ອງນີ້ ຕາມດ້ວຍຈຸດ ແລ້ວກໍສະເລັກສີໃສ່ຫ້ອງນີ້ ຕາມດ້ວຍຈຸດ ຕາຕະລາງທີສອງ ນັ້ນກໍຄື ໜຶ່ງ ສອງ ຫ້ອງທີສອງ ອັດວົງເລັບ ປຶບ ໂອເຄ ແມ່ນແລ້ວ ເກດ C ເນາະ ຕາມ 79 ເຮົາມາເບິ່ງ 79 ມັນຍັງເປັນ C ຢູ່ ເພາະວ່າມັນຕ້ອງເກີນ 79 ຂຶ້ນເມືອຈະໄດ້ເປັນ C ບວກ. ລອງເບິ່ງວ່າແມ່ນແທ້ບໍ່ 80 ໃສ່ 80 ເບິ່ງ ຈະໄດ້ B ເນາະ. ຍັງບໍ່ໄດ້ ເອົາ 75 ເບິ່ງ ຈຶບ ໂອ້ ຍັງບໍ່ໄດ້ ໜ້າຈະແມ່ນ 72 ຈະໄດ້ C ບວກ. ໂອເຄ ໃນທີ່ນີ້ເຮົາມາສັງເກດເບິ່ງ ເພີ່ມນີ້ຂຶ້ນມາ ມັນຍັງບໍ່ທັນຮອດ 79 ເທື່ອ ມັນເລີຍໃຫ້ເປັນ C ກ່ອນເນາະ ໃນຄະແນນທີ່ນີ້. ຕາມດ້ວຍຕົວຕໍ່ມາ ຖ້າເຮົາລຶ້ງສູດແລ້ວ ເຮົາກໍພຽງແຕ່ສະເລັກລົງມາ. ເຮົາສັງເກດເບິ່ງວ່າເຮົາສະເລັກລົງແລ້ວ ເຫັນບໍ່ ມັນຈະລົງລຸ່ມເນາະ, ຈຳນວນນີ້ມັນຈະລົງລຸ່ມ. ສະແດງວ່າເຮົາຕ້ອງໄດ້ລັອກຫ້ອງເຊວກ່ອນ. ຄືລັອກງ່າຍໆ ພຽງແຕ່ຄລິກໃສ່ສູດທຳອິດ ຕາມດ້ວຍບ່ອນໂຕ N ນີ້ N6 ກັບ O14 ໝາຍເຖິງວ່າໂຕນີ້ຊ່ອງ N ກັບຊ່ອງ O ເຮົາພຽງແຕ່ໃສ່ເຄື່ອງໝາຍໂດລາໃສ່ບ່ອນນີ້ ແລ້ວກໍໃສ່ນີ້ ຕາມດ້ວຍເອັນເຕີ ແລ້ວເຮົາກໍລວດລົງເລີຍ. ສັງເກດເຫັນວ່າຕາຕະລາງມັນບໍ່ເຄື່ອນຍ້າຍ. ໂອເຄ ລອງໃຫ້ໄປທົດສອບເບິ່ງເດີ ແລ້ວເຈີກັນໃໝ່ໃນຄລິບຕໍ່ໄປກັບຈຳນວນເພດຍິງ ຜູ້ທີ່ເສັງໄດ້ເກດ A ເກດ B ລວມນັກຮຽນ ແລ້ວກໍຕາມດ້ວຍອາຍຸ ເຮົາກໍໄດ້ໃຊ້ສູດຄືກັນເນາະ ອາຍຸ. ໂອເຄ ຂອບໃຈ ບາຍບາຍ.